ອາຄານສັນຕິບານປະຊາຊົນ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີເປີດຊຸດຮຽນສາມລະບົບ ຄື ປະລິນຍາໂທຮຸ່ນທີ 17, ປະລິນຍາຕີລະບົບຕໍ່ເນື່ອງຮຸ່ນທີ 23/2, ປະລິນຍາຕີລະບົບກໍ່ສ້າງຮຸ່ນທີ 30/4 ແລະ ປິດຊຸດຮຽນໃຫ້ນັກສຶກສາປະລິນຍາໂທຮຸ່ນທີ 15 ໃນວັນທີ 26 ກັນຍາ 2025 ເປັນປະທານໂດຍ ພົນຈັດຕະວາ ນາງ ລີວົງ ລາວລີ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີຄະນະອຳນວຍການ, ຫ້ອງຄຸ້ມຄອງນັກສຶກສາ, ພະແນກ, ພະນັກງານຄູ, ອາຈານ ແລະ ນັກສຶກສາເຂົ້າຮ່ວມ. ພົນຈັດຕະວາ ປະລິນຍາເອກ ບຸນຊະນະ ສິມມາລາວົງ ຫົວໜ້າອຳນວຍການວິທະຍາຄານສັນຕິບານປະຊາຊົນ ໄດ້ລາຍງານໃຫ້ຮູ້ວ່າ ການເປີດຊຸດຮຽນໃນຄັ້ງນີ້ມີທັງໝົດສາມລະບົບ ຄື ລະດັບປະລິນຍາໂທຮຸ່ນທີ 17 ມີຈຳນວນ 39 ສະຫາຍ, ຍິງສີ່ສະຫາຍ, ເຊິ່ງກຳນົດເວລາສຶກສາຮ່ຳຮຽນ 2 ປີ, ປະກອບມີສີ່ພາກຮຽນ ແລະ ລວມເວລາທັງໝົດ 66 ໜ່ວຍກິດ. ລະດັບປະລິນຍາຕີລະບົບຕໍ່ເນື່ອງຮຸ່ນທີ 23/2 ມີຈຳນວນ 91 ສະຫາຍ, ຍິງ 15 ສະຫາຍ, ເວລາສຶກສາຮ່ຳຮຽນ 2 ປີ, ມີຫ້າຂະແໜງການຮຽນ, ສີ່ພາກຮຽນ ແລະ ສີ່ໝວດວິຊາ, ລວມ 68 ໜ່ວຍກິດ ແລະ ປະລິນຍາຕີລະບົບກໍ່ສ້າງຈຳນວນ 209 ສະຫາຍ, ຍິງ 45 ສະຫາຍ, ເວລາຮຽນທັງໝົດ 4 ປີ, ມີ 135 ໜ່ວຍກິດ, ປະກອບມີແປດພາກຮຽນ ແລະ ສີ່ໝວດວິຊາ. ໂອກາດນີ້ ພັນເອກ ສຸລິຍົງ ຈັນທະມານ ຮອງຫົວໜ້າອຳນວຍການວິທະຍາຄານສັນຕິບານປະຊາຊົນ ຍັງໄດ້ຜ່ານບົດສະຫຼຸບປິດຊຸດຮຽນໃຫ້ນັກສຶກສາລະບົບປະລິນຍາໂທຮຸ່ນທີ 15 ເຊິ່ງມີນັກສຶກສາທັງໝົດ 27 ສະຫາຍ ແລະ ໃຊ້ເວລາສຶກສາຮ່ຳຮຽນເປັນເວລາ 2 ປີ, ລວມມີ 26 ວິຊາ, 67 ໜ່ວຍກິດ ແລະ ມີສາມພາກຮຽນ. ຜ່ານການຄົ້ນຄວ້າຮ່ຳຮຽນ, ມີຜູ້ທີ່ໄດ້ຮັບການຍ້ອງຍໍຂັ້ນກະຊວງປ້ອງກັນຄວາມສະຫງົບ 20 ສະຫາຍ, ຂັ້ນກົມໃຫຍ່ການເມືອງປ້ອງກັນຄວາມສະຫງົບເຈັດສະຫາຍ, ໄດ້ຮັບການເລື່ອນຊັ້ນພັນໂທສອງສະຫາຍ, ພັນຕີໜຶ່ງສະຫາຍ, ຮັກສາຊັ້ນເກົ່າພັນໂທສີ່ສະຫາຍ, ພັນຕີ 16 ສະຫາຍ, ຮ້ອຍເອກສີ່ສະຫາຍ ແລະ ຮ້ອຍໂທໜຶ່ງສະຫາຍ. ພົນຈັດຕະວາ ນາງ ລີວົງ ລາວລີ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ນັກສຶກສາໃໝ່ທີ່ຫ້າວຫັນ ແລະ ມີຄວາມກ້າວໜ້າ ຈົນໄດ້ຮັບການຄັດເລືອກໃຫ້ມາສຶກສາຮ່ຳຮຽນ, ພ້ອມທັງຮຽກຮ້ອງໃຫ້ທຸກສະຫາຍເອົາໃຈໃສ່ໃນການຄົ້ນຄວ້າສຶກສາຮ່ຳຮຽນ. ສຳລັບຜູ້ສຳເລັດການສຶກສາ ກໍຕ້ອງຮູ້ນຳໃຊ້ຄວາມຮູ້, ຄວາມສາມາດທີ່ຄົ້ນຄວ້າຮ່ຳຮຽນມາໃຫ້ເກີດປະໂຫຍດສູງສຸດ.